ສະບາຍດີປາກເຊ. ຕອນນີ້ຂ້ອຍຢູ່ທີ່ຄາເຟ້ ຊີຊີ 1971 ປາກເຊ ຢູ່ກົງກັນຂ້າມກັບຂົວຂ້າມເຊໂດນ. ອັນນີ້ຄືພາບບັນຍາກາດທີ່ວ່າເຮົາແນມຈາກ ຊີຊີ 1971 ນັ່ງກິນກາເຟຢູ່ຈຸດນີ້. ບ່ອນນີ້ແຕ່ກ່ອນເປັນເຮືອນເກົ່າ ແຕ່ວ່າດຽວນີ້ເຈົ້າຂອງເພິ່ນຈັກຢູ່ໃສບໍ່ຮູ້ເລີຍ. ປາຍເຮືອນຫຼັງນີ້ຮ້າງມາຫຼາຍປີ ແລ້ວກໍມາປັດຈຸບັນນີ້ເຂົາເຈົ້າເລີຍປັບປຸງບູລະນະເຮັດເປັນຄາເຟ້ເນາະ. ທາງນັ້ນຈະເປັນວັດຫຼວງ ນີ້ ວັດຫຼວງ ອັນນີ້ທາງລົງທ່າວັດຫຼວງເນາະ. ຕົງນັ້ນຈະເປັນຫໍຫຼັກເມືອງປາກເຊ ໄປດ້ານໃນ. ດຽວນີ້ເພິ່ນເຮັດກັນເຈື່ອນ ແຕ່ກ່ອນແຖວນີ້ບໍ່ມີກັນເຈື່ອນນະ. ເພິ່ນເຮັດອັນນ່າ ຂຶ້ນມາໃໝ່ສູງກວ່າເກົ່າ. ແຖວຝັ່ງເບື້ອງນັ້ນເນາະ ບ່ອນອັນນ່າ ອີ່ຫຍັງກໍຄື ບ່ອນວັດຫຼວງ ແຕ່ກ່ອນກໍບໍ່ໄດ້ເປັນແບບນີ້ ແຕ່ກ່ອນມີຕົ້ນໄມ້ ມີຕົ້ນໄມ້ເດ້ ເປັນທ່າ. ແຕ່ວ່າປັດຈຸບັນນີ້ເພິ່ນເອົາດິນມາຖົມໃສ່ ແລ້ວກໍເຮັດເປັນຄູກັນນ້ຳ ແລ້ວເຮັດເປັນທາງຍ່າງ. ໄປ ດຽວຊິພາເບິ່ງບັນຍາກາດ ອັນນ່າ ດ້ານເທິງຢູ່ເຮືອນຫຼັງ ປັດຈຸບັນນີ້ເປັນຈັ່ງໃດ? ເປັນເຮືອນເກົ່າພີ່ນ້ອງເອີຍ. ດຽວມາທາງນີ້ກ່ອນ. ໂອ້ ບ່ອນນີ້ຈະເປັນບ່ອນນັ່ງ. ໂອ້ ອັນນີ້ວັງເກົ່າ ວັງເກົ່າເຈົ້າຊີວິດ ເຈົ້າບຸນອູ້ມ. ແຕ່ກີ້ເປັນແບບນີ້ເດ້ ຕອນນັ້ນສ້າງຍັງບໍ່ທັນແລ້ວ ຕອນນີ້ຕາມເບິ່ງ. ອໍ ໂອ້ ອັນນີ້ ຊາວປາກເຊຍິນດີຕ້ອນຮັບ. ອັນນີ້ບ່ອນຂົວໂຕເຮົາຫຼຽວເບິ່ງເດ້ນີ້ ຂົວສຸພານຸວົງ ຂົວຂ້າມນ້ຳເຊເດ້ນີ້. ໂຕນີ້ຈຸດໃດນໍແຖວນີ້ ຕະຫຼາດດາວເຮືອງບໍ່ ຫຼືວ່າຕະຫຼາດໃດ? ອໍ ມີບ່ອນນັ່ງຢູ່ເນາະ. ໄປ ດຽວເລາະຊົມໄປ ມີຢູ່ສາມຊັ້ນນະທຸກຄົນ. ດ້ານເທິງມັນຊິເປັນດ້ານ ອັນນ່າ ດາດຟ້າເນາະ. ນີ້ຈຸດ ຕົວນີ້ເປັນຫ້ອງນ້ຳ ຕົວນີ້ໜ້າຈະແມ່ນຫ້ອງນອນເພິ່ນ ສະໄໝແຕ່ກີ້ເນາະ. ໂອ້ ເຂົາເຈົ້າເປີດເພງພີ່ນ້ອງເອີຍ. ໂອ້ ວິວນີ້ຄັກເລີຍ ວິວນີ້ຄັກເລີຍພີ່ນ້ອງ ວິວນີ້ເຢັນສະບາຍ. ໂອ້ ເຮືອນລາວຕັ້ງແບບໄດ້ວິວເລີຍ ບັນຍາກາດປາກເຊ. ເອົາ ຖ່າຍເບິ່ງເດີ ຫຼາຍຄົນອາດຈະ ນີ້ໆໆ ບ່ອນນີ້ ທ່ານີ້. ໂອ້ ເຂົາແຕ້ມໃໝ່ຕົວນີ້ ເຂົາແຕ້ມໃສ່ຕິດກັບຜະໜັງເລີຍ. ເອົາ ໂອ້ ລົດເພງກັບສຽງລົບກວນຂະໜາດ. ດຽວມາເບິ່ງບັນຍາກາດດ້ານເທິງ. ໂອ້ ແດດແຮງເລີຍທຸກຄົນ. ດຽວມາທາງນີ້ຊິເຫັນພູມະໂລງເນາະ ຈອມພູມະໂລງ. ມີບ່ອນຈອດຫໍທຸກຄົນ ຈອດຍົນຢູ່ເທິງ. ດຽວຂຶ້ນໄປເບິ່ງ. ໂອ້ ວິວວັນນີ້ງາມແຮງ. ອໍ ບໍ່ຢາກຄິດ ສະໄໝແຕ່ກີ້ເນາະ ເຮືອນລາວແບບວ່າ ຢູ່ແບບແຄມນ້ຳເຊເລີຍ ປາກເຊເລີຍ. ຄັກອີ່ຫຼີ ວິວບັນຍາກາດ ເປັນຮ້ານຄາເຟທີ່ວິວດີທີ່ສຸດພີ່ນ້ອງເອີຍ. ນີ້ ບ່ອນນີ້ຈະເປັນບ່ອນຈອດຫໍ ແຕ່ກີ້ພຸ້ນແຫຼະ ແຕ່ວ່າດຽວນີ້ລົງບໍ່ໄດ້ດອກ ເພາະວ່າຄາຕົວນີ້ເດ້ ຊີຊີ 1971 ຄາເຟປາກເຊ. ນີ້ ອັນນີ້ຈະເປັນບັນຍາກາດບ້ານທ່າໄຮເນາະ. ນີ້ໆ ບ້ານທ່າໄຮ ອັນນີ້ຈະເປັນວັດທ່າໄຮ ຂຶ້ນໄປຄັນເກິ່ງ ທ່າຫີນ ບາດນີ້ທ່າຫີນ ທ່າຫີນ ທ່າຫຼວງເນາະ ທ່າຫຼວງເບິ່ງ. ບັນຍາກາດດາດຟ້າທຸກຄົນເອີຍ ສີ່ຊັ້ນເທິງດາດຟ້າເນາະ ດາດຟ້າບໍ່ໄຫຼຊະ. ນີ້ ແຄມຂອງປາກເຊໃນປັດຈຸບັນ ມີເຮືອ ເປັນທ່າເປັນບັກ ແຕ່ກີ້ມັນມີທ່າເຮືອໃດ໋ ເຂົາເວົ້າຢູ່ຈຸດນີ້ ທ່າເຮືອ ເຂົາວ່າເຈົ້າຂອງເຮືອນຫຼັງນີ້ລວຍກວ່າໝູ່ໃນປາກເຊ ສະໄໝແຕ່ກີ້ ຈັກແມ່ນຫຼືບໍ່ກໍບໍ່ຮູ້ຄືກັນເນາະ ອັນນີ້ກໍໄດ້ຍິນເຂົາວ່າ. ໄປ ດຽວເຮົາຍ່າງເລາະເບິ່ງ ຕົວນີ້ຊັ້ນເທິງ ຊັ້ນທີສາມນະ ຊັ້ນທີສາມ ແລ້ວກະລົງໄປຈະເປັນຊັ້ນທີສອງ ຈະມີຫ້ອງນ້ຳທຸກຄົນເອີຍ ຫ້ອງນ້ຳຊາຍຍິງ ນີ້ ຫ້ອງນ້ຳກໍສະອາດຢູ່ເດ້ ໂອ້ ຫຼູຫຼາ. ເຂົາຣີໂນເວດໃໝ່ຫ້ອງນ້ຳ ແຕ່ກີ້ກໍເປັນຫ້ອງນ້ຳແຕ່ໃດແລ້ວຢູ່ນີ້ ຕາມເບິ່ງ ມີຫ້ອງນ້ຳ. ບັດນີ້ເຮົາພາມາເບິ່ງແລ້ວເນາະ ນີ້ ນີ້ກໍມີຮູບສິລະປະ ເຂົາແຕ້ມຄືເດ້ ນີ້ເຂົາແຕ້ມໃໝ່. ໂອ້ ອັນນີ້ ໂອ້ ນີ້ພາບປັດຈຸບັນແລ້ວນີ້ ພາບມຸມໂດຣນ ມຸມສູງ ພາບມຸມສູງ. ໂອ້ ນີ້ໆ ທຸກຄົນ ທ່າບັກປາກເຊເນາະ ນີ້ໆ ອັນນີ້ປາກເຊບໍ່ນີ້ ມັນເປັນບັກຂ້າມເຊ ເກົ່າໆ ສະໄໝແຕ່ກີ້ ອັນນີ້ເດີ່ນຍົນປາກເຊເດ້ນີ້ ຕັ້ງແຕ່ສະໄໝຝຣັ່ງປົກຄອງແລ້ວເນາະ. ອັນນີ້ຄືບັນຍາກາດດ້ານ ອັນນັ້ນ ຊັ້ນສອງ ມີຫ້ອງນ້ຳຄືເກົ່າ. ດຽວເຮົາເບິ່ງເທື່ອລະຊັ້ນກ່ອນເນາະ. ໂອ້ ວິວດີເດ້ທຸກຄົນ. ນີ້ເລີຍ ຮູບສັນຍະລັກ 441971 ຢູ່ໃນຈອກກາເຟ. ເໝາະແກ່ການແບບມານັ່ງຫຼິ້ນນີ້ເດ້. ໂຕນີ້ຊາວປາກເຊຍິນດີຕ້ອນຮັບ. ບ່ອນໃດເນາະທາງນີ້? ຮູ້ຢູ່ວ່າບ່ອນຂົວໂຕນີ້ ແຕ່ວ່າຕູບໂຕນີ້ມັນຢູ່ຝັ່ງໃດ? ໜ້າຈະເປັນຝັ່ງເບື້ອງນັ້ນບໍ? ຝັ່ງທາງທ່າຫີນບໍ່ຈັກເນາະ. ນີ້ນະ ເຫຼືອມ ໂອ້ ມານັ່ງຫຼິ້ນຄັກສຸດເລີຍນີ້. ໂອ້ ຊິເປັນແບບດາດຟ້າທາງນີ້ ສະໄໝແຕ່ກີ້ເນາະ ເປັນເຮືອນແບບນີ້ ຖືວ່າລວຍທີ່ສຸດແລ້ວ ມີດາດຟ້າທາງເທິງ ຄັກພີ່ນ້ອງເອີຍ. ດຽວເບິ່ງວິວບັນຍາກາດປາກເຊ. ໂອ້ ເຮືອນແບບສະໄຕແບບຝຣັ່ງເລີຍເນາະ ສະໄຕແບບຝຣັ່ງເສດສະໄໝແຕ່ກີ້. ໄປ ດຽວເຮົາເລາະທົ່ວເບິດ ນີ້ 441971 ເບິ່ງກ່ອນ ວ່າບັນຍາກາດເປັນຈັ່ງໃດ ເປັນຕາມາທ່ຽວມາຫຼິ້ນບໍ່ ເປັນຕາມານັ່ງຫຼິ້ນຫຼືບໍ່ທຸກຄົນ. ຊິຖ່າຍບັນຍາກາດໃຫ້ເບິ່ງເດີ. ທາງເບິ່ງນະ ຄືຊິຍ່າງໄປດ້ານຂ້າງ ນີ້ເປັນດາດ ຍ່າງໄປເບິ່ງນັ້ນ. ອໍ ຕໍ່ ເຊື່ອມຕໍ່ກັນ ດຶງ ຜູ້ ນີ້ ໂອ້ ບັນຍາກາດດ້ານໃນບ່ອນນີ້ຄັກເລີຍພີ່ນ້ອງ. ໂອ້ ງາມເລີຍບ່ອນນີ້ ຖ່າຍຮູບອອກມາງາມສຸດ. ອັນນີ້ຈະເປັນຮູບທ່ານຜູ້ນຳລາວ ປະທານປະເທດຄົນທຳອິດ ທີສອງ ຕໍ່ໆກັນໄປພີ່ນ້ອງ. ໂອ້ ວິວດີ. ບັນຍາກາດພີ່ນ້ອງ ບ່ອນນີ້ຊິເປັນບ່ອນຖ່າຍຮູບເນາະ. ເອົາ ຖ້າສຽງລົບກວນ ຂໍໂທດຂໍອະໄພນຳເດີພີ່ນ້ອງເອີຍ. ຄັກໆ ອັນນີ້ຈະເປັນດ້ານລຸ່ມເນາະ ບັນຍາກາດດ້ານລຸ່ມ. ອັນນີ້ຄືບັນຍາກາດໂດຍລວມຊັ້ນສອງພີ່ນ້ອງ. ໄປ ລົງໄປຊັ້ນໜຶ່ງກ່ອນບາດນີ້. ຊັ້ນໜຶ່ງ ເຂົາເຈົ້າແຕ້ມຮູບຄືຂະໜາດເນາະບາດນີ້. ຄັກອີ່ຫຼີ. ໂອ້ ສຽງເພງ. ສະເພາະພະນັກງານແຈກລູກຄ້າຕອນນີ້. ໂອ້ ບັນຍາກາດດ້ານລຸ່ມພີ່ນ້ອງ ດ້ານລຸ່ມສຸດເນາະ. ນີ້ຊິມີຄົວຊອງ. ບ່ອນນີ້ຈະເປັນບ່ອນໂຊນຂາຍຄາເຟ ຄອບຟີ ບ່ອນນີ້ວິວດີເລີຍ. ອໍ ບ່ອນນີ້ຈະມີລາຍເຊັນ ຫຼາຍຄົນເລີຍມາຂຽນເຊັນຕົວນີ້. ກາເຟຜີສິງ. ຖືເລີຍທຸກຄົນ ຂອງກິນ ຈະເປັນກາເຟເນາະ ຄາເຟ. ໂອ້ ໂອ້ ບ່ອນນີ້ຈະເປັນໄບເກີ. ອັນນີ້ຄືບັນຍາກາດດ້ານໜ້າ. ອັນນີ້ເຂົາແຕ້ມໃສ່ນີ້ເນາະ ເຮັດແບບຫົວກະໂຫຼກໃສ່ແວ່ນເລີຍ. ດຽວເລາະເບິ່ງບັນຍາກາດລອບໆຂ້າງເບິ່ງ. ມື້ນີ້ຄົນບໍ່ຄ່ອຍຫຼາຍປານໃດ. 441971 ນີ້. ໂອ້ ໂຕນີ້ຂອງແທ້ເລີຍເດ້ນີ້ທຸກຄົນ. ບອມ ບອມ ບອມບີ ມັນຈະມີລູກລະເບີດຢູ່ໃນເນາະ. ເວລາຍົນປ່ອຍລົງ ອາເມລິກາແຫຼະປ່ອຍລົງ ສະ ມີໂຕແຕກໂຕບໍ່ແຕກນຳແຫຼະ ລົງມານຳກັນ. ນີ້ 441971 ຄາເຟທຸກຄົນ. ດຽວຖ່າຍບັນຍາກາດດ້ານໜ້າໃຫ້ເບິ່ງເນາະ ນີ້. ນີ້ພີ່ນ້ອງເອີຍ ບັນຍາກາດດ້ານໜ້າຄາເຟ 441971 ມີຢູ່ໜຶ່ງ ສອງ ສາມ ສີ່ຊັ້ນເທິງດາດຟ້າ ແທ້ຈິງຈະມີສາມຊັ້ນ. ຢູ່ບັນຍາກາດດີເລີຍທຸກຄົນ. ໂອ້ໂທ້ ເປັນເຮືອນທີ່ແບບວິວດີທີ່ສຸດໃນປາກເຊເລີຍ. ຖ້າວ່າເພິ່ນອາໄສຢູ່ ຖ້າວ່າເພິ່ນຍັງອາໄສຢູ່ ກໍຄືຊິບໍ່ໄດ້ມີໂອກາດຂຶ້ນມາ ເຂົ້າມາຫຼິ້ນມາຊົມ. ເພິ່ນປະມັນຮ້າງ ແລ້ວກະເຂົາເຈົ້າເຮັດຄາເຟໃສ່ ກໍມີໂອກາດໄດ້ຂຶ້ນໄປຢ້ຽມຢາມ. ທຸກຄົນເອີຍ ອັນນີ້ຄືບັນຍາກາດເດີ ບັນຍາກາດ 441971 ຄາເຟປາກເຊ ຢູ່ໃຈກາງເມືອງປາກເຊເລີຍ. ຜູ້ໃດໃກ້ໄປມາກໍແວະແດ່ເດີ ລອງແວະເບິ່ງ. ເຄື່ອງດື່ມກໍໂອເຄ ພໍຟັງຢູ່ ເລີ່ມຕົ້ນ 40 ພັນເນາະ ຈອກ 40 ພັນກີບ. ປະ ດຽວເຮົາອອກໄປຂີ່ລົດເລາະຊົມເບິ່ງບັນຍາກາດຕົວເມືອງປາກເຊຕໍ່. ຂອບໃຈທຸກທ່ານທີ່ຕິດຕາມຊົມເດີ.